ໃນຖານະເຮົາຜູ້ເປັນແມ່ ກໍຢາກພາລູກໄປຢູ່ພຸ້ນຫັ້ນລະ. ຢາກໃຫ້ລູກໄດ້ກິນເຂົ້າແຊບ. ແຕ່ພວກທີ່ຍົວະພາຂ້ອຍມານັ້ນ ມີແຜນເອົາຂ້ອຍໄປຂາຍຢູ່ເມືອງຈີນ. ເຮົາຊິໄປຮູ້ໄດ້ແນວໃດ? ເພາະວ່າເຮົາປາກພາສາຈີນບໍ່ໄດ້, ຟັງກໍບໍ່ເຂົ້າໃຈ. ພວກເຮົາມີແຕ່ມາຫາເຮັດວຽກແບບທົ່ວໄປເທົ່ານັ້ນ. ໃນຊຸມປີ 1990 ປະເທດເກົາຫຼີເໜືອໄດ້ປະສົບໄພອຶດເຂົ້າຢ່າງຮ້າຍແຮງ, ຊຶ່ງພາໃຫ້ມີຄົນເສຍຊີວິດປະມານ 3 ລ້ານຄົນ ແລະ ດ້ວຍເຫດນັ້ນຈຶ່ງໄດ້ກາຍມາເປັນທີ່ຮັບຮູ້ກັນວ່າ ການຍ່າງທີ່ແສນລຳບາກ. ເພື່ອໃຫ້ພົ້ນຈາກຄວາມອຶດຢາກ, ຊາວເກົາຫຼີເໜືອຫຼາຍພັນຄົນໄດ້ພາກັນໜີຂ້າມຊາຍແດນເຂົ້າປະເທດຈີນ ແລະ ໄດ້ຕົກຢູ່ໃນອົງມືຂອງພວກຄ້າມະນຸດ. ຕໍ່ໄປນີ້ແມ່ນເລື່ອງລາວການເດີນທາງອັນແສນລຳບາກໃນຄັ້ງນັ້ນຂອງຜູ້ຍິງສາມຄົນ. ຂ້ອຍເຄີຍມີລູກ, ແຕ່ລາວຕາຍຍ້ອນອຶດເຂົ້າຕອນອາຍຸ 1 ຂວບ. ຈະໃຫ້ອະທິບາຍຄວາມທຸກໃຈຂອງແມ່ຜູ້ເສຍລູກໄດ້ແນວໃດ? ແຕ່ເລື່ອງແບບນີ້ນີ້ເປັນເລື່ອງທຳມະດາຢູ່ເກົາຫຼີເໜືອ. ຕອນຂ້ອຍໄປຂາຍຂອງໃນສະຖານີລົດໄຟມູສັນຫັ້ນ ເປັນເລື່ອງທຳມະດາທີ່ຈະເຫັນ ຫຼື ຍ່າງກາຍຄົນຕາຍ. ຂະໜາດຢູ່ໃນສະຖານີລົດໄຟ ຫຼື ເທິງລົດໄຟເອງກໍຍັງມີ. ເວລາບໍ່ໄດ້ກິນຫຍັງຮອດສອງມື້ ຈົນເບິ່ງຟ້າເປັນສີເຫຼືອງ, ອັນນີ້ແມ່ນແທ້ ເປັນຄວາມຈິງ. ຄາວນັ້ນຂ້ອຍຄິດວ່າ ບາດນີ້ລະຕ້ອງຕາຍຄັກໆ. ແລະ ໃນເວລານັ້ນ ຜົວຂ້ອຍກໍພໍດີໄປລັກມັນຝຣັ່ງມາແຕ່ສວນ. ຄວາມໂສກເສົ້າອັນໃດຊິມາເທົ່າກັບຄວາມໂສກເສົ້າຍາມອຶດຫິວ? 그런가 이때가 지금까지 아무리 설움이라 해도 배고픈 것만한 설움이 없어요. ສາຍນ້ຳຕູເມັນ ຊຶ່ງໄຫຼຜ່ານເຂດແດນເປົ່າປ່ຽວລະຫວ່າງປະເທດເກົາຫຼີເໜືອ, ປະເທດຈີນ ແລະ ປະເທດຣັດເຊຍ ກາຍເປັນເສັ້ນທາງໜີໄພຂອງພວກເກົາຫຼີເໜືອຈຳນວນຫຼາຍພັນຄົນ. ພວກທີ່ໂຕນໜີທັງຫຼາຍ 80 ສ່ວນຮ້ອຍແມ່ນແມ່ຍິງ. ອົງການຊ່ວຍເຫຼືອມະນຸດສະທຳກະວ່າ 90 ສ່ວນຮ້ອຍຂອງພວກແມ່ຍິງອົບພະຍົບນີ້ ພໍພົ້ນຊາຍແດນກໍຈະຕົກເປັນເຫຍື່ອຂອງພວກຄ້າມະນຸດທັນທີ. ນາງ ມີຢອນ ກໍບໍ່ແຕກຕ່າງຫຍັງກັບພວກຜູ້ເປັນແມ່ທັງຫຼາຍ ທີ່ພາກັນໂຕນໜີຂ້າມຊາຍແດນ ເພື່ອມຸ່ງໝາຍຫາເງິນລ້ຽງລູກ. ຕອນຂ້ອຍຂ້າມນ້ຳມີຄົນມານຳສອງຄົນ, ຜູ້ໜຶ່ງແມ່ນອ້າຍ ແລະ ແມ່ຍິງຜູ້ຢູ່ນຳຂ້ອຍ. ມື້ນັ້ນແມ່ນວັນທີ 2 ເມສາ, ຂ້ອຍນຸ່ງເຄື່ອງຄືຄົນງານ, ນ້ຳກໍຍັງເປັນນ້ຳແຂງຢູ່ ແລະ ສາຍນ້ຳຕູເມັນກໍເລິກອີກ. ການໂຕນໜີຈາກເກົາຫຼີເໜືອແມ່ນເອົາຊີວິດເຂົ້າສ່ຽງອັນຕະລາຍ, ແຕ່ຂ້ອຍຄິດວ່າຕາຍໃນເວລາໂຕນໜີຍັງດີກວ່າຕາຍຊ້າໆຍ້ອນອຶດເຂົ້າ. ເປັນຄັ້ງທຳອິດທີ່ຂ້ອຍເຂົ້າໄປເມືອງຈີນ ແລະ ຂ້ອຍກໍເຊື່ອຄົນພວກນັ້ນ, ຂ້ອຍຈຶ່ງໄປນຳເຂົາ, ຄິດນຳແຕ່ຢາກຫາເງິນຢ່າງດຽວ. ຜູ້ຊາຍຄົນໜຶ່ງພາຂ້ອຍຂຶ້ນລົດໂດຍສານໄປນອກເມືອງ. ເມື່ອລົງຈາກລົດແລ້ວ, ລາວບອກຂ້ອຍວ່າ ຜູ້ຊາຍທີ່ຢືນຢູ່ຕໍ່ໜ້າຂ້ອຍແມ່ນຜົວຂ້ອຍ. ຂ້ອຍກໍປະຕິເສດຢ່າງໃຫຍ່ໂລດ ແລະ ບອກລາວວ່າ ຂ້ອຍຈະກັບເມືອເກົາຫຼີເໜືອຫຼັງຈາກຫາເງິນໄດ້. ຄົນພາໄປບອກຂ້ອຍວ່າ ຂ້ອຍຕ້ອງໄປນຳຊາຍແປກໜ້າຜູ້ນັ້ນ ເພາະລາວໄດ້ຈ່າຍເງິນຄ່າໂຕຂ້ອຍແລ້ວ. ກົດເກນໃຫ້ມີລູກຄົນດຽວຂອງປະເທດຈີນ ໄດ້ເຮັດໃຫ້ເກີດຄວາມບໍ່ສະໝ່ຳສະເໝີຂອງປະຊາກອນ, ຊຶ່ງເຮັດໃຫ້ຈຳນວນຜູ້ຊາຍມີຫຼາຍກວ່າຜູ້ຍິງເຖິງ 30 ລ້ານຄົນ. ດ້ວຍເຫດນີ້ ການຄ້າເຈົ້າສາວຈາກປະເທດໃກ້ຄຽງ ຈຶ່ງກາຍເປັນທຸລະກິດທີ່ກຳລັງຂະຫຍາຍໂຕ, ດັ່ງທີ່ນາງ ຊຸກຈູ ໄດ້ພົບ, ຄືພວກເຈົ້າສາວທັງຫຼາຍຕົກຢູ່ໃນສະພາບມືດມົນ, ບໍ່ມີສິດທາງດ້ານກົດໝາຍໃດໆ. ເວລາທີ່ທໍລະມານທີ່ສຸດຢູ່ເຮືອນຫຼັງນັ້ນ ແມ່ນເວລາທີ່ພວກເຂົາຖືວ່າຂ້ອຍເປັນສິນຄ້າທີ່ເຂົາຊື້ມາ, ແທນທີ່ຈະຖືວ່າຂ້ອຍເປັນຄົນ. ຂ້ອຍບໍ່ມີທາງອອກເລີຍ, ນອກຈາກເຮັດຕາມຄຳສັ່ງຂອງພວກເຂົາ. ນອກເໜືອໄປກວ່ານັ້ນ, ພວກຜູ້ຊາຍສ່ວນໃຫຍ່ທີ່ຊື້ເຈົ້າສາວທັງຫຼາຍມາ ຈະເປັນຄົນພິການທາງກາຍ ຫຼື ທາງຈິດໃຈ, ຂີ້ຄ້ານທີ່ສຸດ ຫຼື ເປັນຄົນທຸກຍາກທີ່ສຸດໃນໝູ່ບ້ານ. ເວົ້າຖືມໆແລ້ວ, ພວກເຈົ້າສາວທີ່ຖືກຫຼອກມາຂາຍ ແມ່ນເອົາມາຂາຍໃຫ້ພວກຜູ້ຊາຍທີ່ບໍ່ມີໃຜຢາກເອົາເປັນຜົວ. ຂ້ອຍເອງກໍເປັນຜູ້ໜຶ່ງທີ່ຕົກຢູ່ໃນຈຳພວກທີ່ໂຊກຮ້າຍ, ແຕ່ພວກເຮົາພັດມີລູກສາວນຳກັນ ແລະ ດ້ວຍເຫດນີ້ລະ ຂ້ອຍຈຶ່ງໜີໄປໃສບໍ່ມົ້ມ. ເມື່ອຕົກມາຢູ່ເມືອງຈີນ, ໄກຈາກການໂຄສະນາຊວນເຊື່ອຂອງພັກ ແລະ ລັດໃນເກົາຫຼີເໜືອ, ພວກຜູ້ຍິງເຫຼົ່ານີ້ມີຄວາມຕື່ນຕົວເປັນຄັ້ງທຳອິດກ່ຽວກັບໂລກພາຍນອກ ແລະ ມີຄວາມຫວັງໃນອິດສະຫຼະເສລີຢູ່ເກົາຫຼີໃຕ້. ຢູ່ເມືອງຈີນ, ຂ້ອຍໃຫ້ຜົວຂ້ອຍຊື້ເພງເກົາຫຼີໃຕ້ມາຟັງ. ຂ້ອຍຟັງເພງພວກນັ້ນຕະຫຼອດ, ຟັງແລ້ວຟັງອີກ. ຢູ່ເກົາຫຼີເໜືອ, ເພງປະເພດດຽວທີ່ພວກເຮົາໄດ້ຟັງກໍແມ່ນເພງທີ່ສັນລະເສີນ ກິມອິນຊຸງ ແລະ ກິມຈົງອິນ. ກ່ອນໜ້າທີ່ຂ້ອຍຈະໄດ້ຟັງເພງເກົາຫຼີໃຕ້, ຂ້ອຍບໍ່ເຄີຍວາດມະໂນພາບມາກ່ອນວ່າ ມີເນື້ອຮ້ອງເພງໃດບໍ່ເລົ່າເຖິງພວກນີ້. ເພງເກົາຫຼີໃຕ້ມ່ວນຂະໜາດ ຂ້ອຍຈົນເປັນບ້າພຸ້ນລະ. ຫຼັງຈາກໄດ້ຍິນກ່ຽວກັບເກົາຫຼີໃຕ້ແລ້ວ, ເກົາຫຼີໃຕ້ເລີຍກາຍເປັນບ່ອນດຽວທີ່ຂ້ອຍຢາກໄປ. 4시까지 막 이럴 땐 싸움 안 오니까 이 영감이 올까 봐 지키면 계속 진짜 그거 들었거든요. ຢ່າງໃດກໍດີ, ສຳລັບຜູ້ຍິງຄືນາງສຸກຈູ, ທາງເລືອກທີ່ຈະຫຼົບໜີໄປເກົາຫຼີໃຕ້ນັ້ນ ເປັນທາງອອກທີ່ຕ້ອງສ່ຽງຫຼາຍທີ່ສຸດ. ຂ້ອຍປະຄອບຄົວຂ້ອຍທັງໝົດຢູ່ເກົາຫຼີເໜືອ ແລະ ພະຍາຍາມປັບໂຕໃຫ້ເຂົ້າກັບຊີວິດໃໝ່. ແຕ່ຂ້ອຍບໍ່ສາມາດໃຫ້ອະໄພພວກທີ່ເຮັດກັບຂ້ອຍໄດ້. ພວກເຂົາບໍ່ຖືວ່າຂ້ອຍເປັນຄົນຢູ່ໃນເຮືອນຂອງເຂົາເລີຍ. ສະນັ້ນຂ້ອຍຈຶ່ງໂຕນໜີ, ປະລູກສາວນ້ອຍຂອງຂ້ອຍຢູ່ໃນເຮືອນໝໍ້ນະລົກຫັ້ນ. ຍາມນັ້ນເປັນລະດູໜາວ, ເງິນກໍບໍ່ມີ. ຂ້ອຍຮູ້ດີວ່າລູກສາວຂ້ອຍຕ້ອງຕາຍ, ອຶດເຂົ້າ ຫຼື ຕາຍໜາວ ຖ້າຂ້ອຍເອົາມານຳ. ອີກຢ່າງໜຶ່ງ, ຂ້ອຍຢາກໜີຈາກເຮືອນຫຼັງນັ້ນຫຼາຍ, ເຖິງແມ່ນຂ້ອຍຊິຕາຍຢູ່ຂ້າງທາງກໍຕາມ. ຈັ່ງຊັ້ນ, ຂ້ອຍຈຶ່ງຍອມຖິ້ມລູກ. ນີ້ລະຄືສິ່ງທີ່ຂ້ອຍໄດ້ເຮັດ. ລັດຖະບານຈີນຖືວ່າພວກເກົາຫຼີເໜືອທີ່ໂຕນໜີເຂົ້າປະເທດຕົນເປັນພວກຂະບົດ ແລະ ຈະຈັບສົ່ງກັບຄືນປະເທດ. ສະນັ້ນ, ການໂຕນໜີໄປເກົາຫຼີໃຕ້ຈຶ່ງເປັນການສ່ຽງຕາຍ, ຊຶ່ງພວກທີ່ໂຕນໜີຈະຕ້ອງຫຼົບໜີລີ້ຊ່ອນຈາກພວກທີ່ຕາມລ່າທີ່ຄອຍຈັບແລກປ່ຽນເອົາຄ່າໄຖ່ ແລ້ວສົ່ງຄືນເກົາຫຼີເໜືອ. ພວກທີ່ຖືກສົ່ງກັບ ເຂົາຈະສົ່ງໄປດັດສ້າງຢູ່ສູນລ້າງສະໝອງທີ່ສະຫຍອງຂວັນ. ພວກເຮົາຖືກຈັບຕອນກຳລັງໂຕນໜີໄປເກົາຫຼີໃຕ້ ແລະ ຖືກພາໄປຫ້ອງການສອບສວນ. ພວກເຂົາຕີຂ້ອຍ, ຫາວ່າຂ້ອຍຕົວະເຂົາ. ແລ້ວພວກເຂົາບອກຂ້ອຍວ່າ, ສູບໍ່ມີທາງໄປຮອດພຸ້ນດອກ, ສູມີແຕ່ຊິຕາຍຢ່າງທໍລະມານ. ຂ້ອຍຕົກຄ້າງຢູ່ຫັ້ນ 6 ເດືອນ. ຂ້າພະເຈົ້າເຄີຍໄດ້ຍິນກ່ຽວກັບການທາລຸນທີ່ພວກເຂົາໄດ້ຮັບ. ມັນບໍ່ເປັນໜ້າໃຫ້ອະໄພເລີຍ. ພວກເຂົາຖືກທໍລະມານທາງເພດແບບທີ່ຂ້າພະເຈົ້າບໍ່ຢາກອະທິບາຍ. ຂະໜາດແມ່ມ່ານ, ພວກຍາມກໍຍັງກຸມຢ່າງບໍ່ປານີ. ເມື່ອຖືກທາລຸນດັ່ງນັ້ນແລ້ວ, ພວກຜູ້ຍິງເຫຼົ່ານັ້ນກໍປັນວ່າຕາຍທັງເປັນ. ຫຼາຍຄົນກໍຮູ້ເລື່ອງນີ້ດີ, ແຕ່ເຂົາກໍຍັງເລືອກທີ່ຈະຖືກຍົວະໄປຂາຍ ແທນທີ່ຈະຖືກສົ່ງກັບໄປເກົາຫຼີເໜືອ ແລະ ໄປທໍລະມານ. ດຽວນີ້ພວກແມ່ຍິງແຕ່ລະຄົນເຫຼົ່ານີ້ອາໄສຢູ່ປະເທດເກົາຫຼີໃຕ້, ຊຶ່ງເປັນບ່ອນທີ່ພວກເຂົາພາກັນເລີ່ມຕົ້ນຊີວິດໃໝ່. ເຖິງແມ່ນຈະໄດ້ຢູ່ໃນທ່າມກາງຂອງຄວາມຮັ່ງມີໃນເກົາຫຼີໃຕ້, ພວກເຂົາກໍບໍ່ມີອິດສະຫຼະຢ່າງສົມບູນ. ເລື່ອງຂອງຄອບຄົວ ແລະ ສິ່ງທີ່ປະໄວ້ເບື້ອງຫຼັງຍັງຕາມມາຫຼອກຫຼອນພວກເຂົາຢູ່. ຢູ່ນີ້ມີນັກສືບເກົາຫຼີເໜືອຫຼາຍ. ເຈົ້າຮູ້ບໍ່ວ່າຂ້ອຍໃຫ້ສຳພາດນຳເຈົ້າ ເພາະວ່າຂ້ອຍໄວ້ໃຈຜູ້ທີ່ແນະນຳເຈົ້າໃຫ້ຂ້ອຍຮູ້. ບໍ່ດັ່ງນັ້ນຂ້ອຍບໍ່ອອກໄປໃສ, ຂ້ອຍຢ້ານເຂົາຂ້າ. ແຕ່ວ່າຂ້ອຍຍັງມີລູກຊາຍທີ່ຈະຕ້ອງລ້ຽງດູຢູ່. ຂ້ອຍໄດ້ຍິນວ່າແມ່ຍັງມີຊີວິດຢູ່, ແຕ່ວ່ານ້ອງຊາຍຂ້ອຍຕາຍແລ້ວ. ເຖິງແມ່ນຊີວິດຂ້ອຍຕົກຢູ່ໃນສະພາບແສນສາຫັດ, ຂ້ອຍກໍຍັງມີຄວາມຫວັງວ່າຈະໄດ້ພົບຄອບຄົວຢູ່ເກົາຫຼີເໜືອອີກ. 내 동생만은 찾겠지. 내가 이렇게 하고 살았는데 ເຖິງຢ່າງໃດກໍດີ, ຫຼັງຈາກທີ່ໄດ້ຍິນຂ່າວແບບນີ້ແລ້ວ, ຄວາມຝັນຂອງຂ້ອຍເລີຍແຕກສະຫຼາຍ. 우리 애기 아빠가 ແມ່ຂ້ອຍນັ້ນແກ່ຫຼາຍແລ້ວ, ແຕ່ຍັງບໍ່ຮູ້ວ່າໃນໂລກນີ້ຍັງມີແສງສະຫວ່າງຢູ່. ແມ່ຄົງບໍ່ມີທາງທີ່ຈະໄດ້ກິນຂອງທີ່ແມ່ມັກ. ນີ້ລະເປັນສິ່ງທີ່ເຮັດໃຫ້ຂ້ອຍເສົ້າໃຈ. ຂ້ອຍຫວັງວ່າປະເທດນັ້ນລົ້ມສະຫຼາຍໃນໄວໆ, ເພື່ອວ່າຜູ້ຄົນຈະບໍ່ຕ້ອງທໍລະມານກັນອີກຕໍ່ໄປເລີຍ.